ໂທ້ ໃສເຮືອນຊານເຈົ້າ? ອັນນີ້ບໍ່? ໃສລົດເຈົ້ານະ? ຕະຫຼາງເດ້ ຢູ່ຕະຫຼາງ ມີແນວມຸງນີ້ແຫຼະນະ. ໂອ້ ຄືນ້ອງບີ້ສົ່ງໄປໃຫ້ໝູ່ເຈົ້າເບິ່ງຫັ້ນແຫຼະ. ໂດຍ ໂດຍ. ຝົນຕົກມານີ້ກໍຍົກຄືເວົ້າແຫຼະ ປຽກເບິດເລີຍ. ນ້ອງຊາຍເຈົ້າຊິບໍ່ຮ້າຍບໍ່ຂຶ້ນໄປ? ບໍ່ ເຂົາບໍ່ຮ້າຍດອກ. ໂດຍ ໂດຍ. ໂອ້ ໂອ້ ໝໍນີ້ໝໍແມ່ກໍ ໝໍກໍບໍ່ລ້າງ. ໂດຍ ໝໍບໍ່ລ້າງ. ຢູ່ນຳກັນຈັກຄົນນີ້? ສອງຄົນ. ສອງຄົນເຮັດກິນນຳກັນ. ປ້າ ພີ່ນ້ອງເອີຍ ບໍ່ມີອັນມຸງແລ້ວນີ້. ຄຸເບິດແລ້ວ. ຄັບ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີຕອນນີ້ກະເວລາກະບ່າຍໂມງກວ່າໆ ພີ່ນ້ອງເອີຍເນາະ ຊິ ບ່າຍໂມງກວ່າໆເນາະ. ຊິພາອ້າຍຮົງເມືອ ພີ່ນ້ອງເອີຍເນາະ. ບ່າວແກ້ວຊິເມືອສົ່ງອ້າຍຮົງເມືອເຮືອນເມືອຊານ ພີ່ນ້ອງເອີຍເນາະ. ຕອນລາວມາ ລາວມາກັບບ່າວບີ້ ແຕ່ວ່າບ່າວບີ້ຄາວຽກ ແລ້ວກໍເລີຍບ່າວແກ້ວຊິເອົາເພິ່ນເມືອເຮືອນ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນກໍໂຊກດີຢູ່ ໄດ້ໂທລະສັບ ໂອ້ ເພິ່ນໂຊແລ້ວເດ້ ໄດ້ໂທລະສັບໜ່ວຍໃໝ່ ທາງບ່າວບີ້ເພິ່ນຊື້ມາໃຫ້ເນາະ ພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ໃຈດີທາງຕ່າງປະເທດ ລາຄາເດ້ ອ່ານໃຫ້ຟັງ ຕ່າງປະເທດຝາກມາໃຫ້ເນາະ. ແລ້ວກະພໍດີບ່າວບີ້ເພິ່ນກະຊື້ມາໃຫ້ພໍ່ນ້ອງສາຍຟ້າ ພີ່ນ້ອງເອີຍເນາະ ກະຄືອ້າຍຮົງ ລາຄາຢູ່ 3,380 ບາດເນາະ ພີ່ນ້ອງເນາະ. ທີ່ວ່າໂທລະສັບກະລຸ້ນໂຮໂນ ພີ່ນ້ອງເອີຍເນາະ. ແຕ່ວ່າໂຕນີ້ເພິ່ນຂຽນວ່າຊຳຊຸງເປັນກະເປົາ ແຕ່ຕົວຈິງບໍ່ໄດ້ແມ່ນ ໂທລະສັບກັບກະເປົາຄົນລະລຸ້ນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ບ່າວແກ້ວ ຄືກັນເລີຍເນາະ. ໂດຍ ບ່າວແກ້ວຊິພາອ້າຍເພິ່ນເມືອເຮືອນກ່ອນ ພີ່ນ້ອງເອີຍເນາະ. ເອົາ ມີແຕ່ໄປພົບໄປເຈີຢູ່ບ້ານອ້າຍຮົງເດີ ພີ່ນ້ອງເດີ. ແລ້ວກະບ່າວແກ້ວ ບ້ານໂຊກໄຊ. ໂດຍ ທີ່ວ່າບ່າວແກ້ວກໍຍັງບໍ່ທັນເຄີຍເຫັນເຮືອນເຫັນຊານເພິ່ນ ແລ້ວກະມື້ນີ້ແຫຼະຊິໄປເບິ່ງເປັນຈັ່ງໃດເຮືອນຊານຂອງອ້າຍຮົງເນາະ ພີ່ນ້ອງເອີຍເນາະ. ເອົາ ໄປກ່ອນເດີ ພີ່ນ້ອງ ໄປ. ຈັກນາທີ ໄປບາດນີ້ອ້າຍຮົງ ມີແຕ່ເຮົາຊິກັບເມືອກ່ອນເດີ ນ້ອງສາຍຟ້າເດີ. ເຈົ້າຢູ່ກັບ ໃສ່ແມງດາຂ້ອຍນະ ເອົາມາດູ ແມງດາໃສ່ໃຫ້ ໃສ່ນີ້ເລີຍ ໄປ ເບິ່ງມະແລງ ຂ້ອຍໄປເລາະເບິ່ງ ຂ້ອຍເຫັນຈັບ ໂດຍ ຂ້ອຍມັກເດ້ປະເພດນີ້ນະ ເຫັນຄູ່ຄືນ ເຂົາເອົາລົງວ່າຫັ້ນນະ. ໂອ້ ຄັນຈັບນັ້ນໄດ້ຄືນລະ 10 ປາຍໂຕ. ປາໂທ້ ເຈົ້າຄືບໍ່ຈັບໃຫ້ຂ້ອຍແດ່? ຖາມວ່າ ບີ້ ເຈົ້າກິນບໍ່ແມງດາ? ວ່າບໍ່ກິນໄດ້ຫວາ ຄິວຫວາ. ຢ່າ ໂອ້ ບໍ່ ເພິ່ນວ່າຄິວຕິ ເພິ່ນວ່າຄິວຫວາ. ໂອ້ ພີ່ນ້ອງເອີຍເນາະ ມາຖາມວ່າ ບີ້ ເຈົ້າກິນບໍ່ຕໍ່? ໂອ້ ກິນຫັ້ນແຫຼະ ເພິ່ນວ່າ. ຕໍ່ລະກິນເນາະ. ເຈົ້າວ່າແມງດາ ຄອດ ຄອດ ຄອດ. ອ້າວ ເປັບຊີເດ້. ບໍ່ ເຈົ້າຄອດ ເປັບຊີໃຫ້ນ້ອງບຸນທະວີ ເປັບຊີໃຫ້ ແມງດາຍັງບໍ່ທັນໄດ້ຕາຍເລີຍ ມັນຍັງກັດ ຄອດເບິ່ງ ຕົວຄອດມັນກໍຕາຍແລ້ວນີ້ ກໍບໍ່ເຈາະຮູມັນ. ບໍ່ ບໍ່ຕາຍ ຂ້ອຍຊິເອົາເມືອລ້ຽງ ບໍ່ຕາຍ ຄອດໂລດ ໃສ່ຕູ້ເຢັນຍັງບໍ່ຕາຍ. ບໍ່ ໂດຍ ມາແລ້ວກໍຊິໄດ້ຫາມາໄວ້ເຈົ້າມາ. ໂດຍ ຂ້ອຍມັກເດ້ ຂ້ອຍມັກລ້ຽງ. ໄປບາດນີ້ອ້າຍຮົງ ປາໂຕ ພີ່ນ້ອງເອີຍ ພໍດີ ແຄ່ນີ້ ມື້ນີ້ຄ່ອນຂ້າງຈະມີແດດແດ່ ສອງສາມມື້ ສອງສາມມື້ຫຼັງນີ້ກະຝົນຕົກ ແຕ່ວ່າມື້ນີ້ກະມີແດດຢູ່ ພີ່ນ້ອງເອີຍເນາະ. ໄປ ໂຕ ໃສເຮືອນຊານເຈົ້າ? ອັນນີ້ບໍ່? ໃສລົດເຈົ້ານະ? ຕະຫຼາງເດ້ ຢູ່ຕະຫຼາງ. ໄປພີ່ນ້ອງເອີຍ ໄປເບິ່ງກ່ອນ. ໂດຍ ໂດຍ ໄປເບິ່ງເຮືອນຊານ. ເຈົ້າຊິໄປໃສຕໍ່? ລົດເຈ້ຂ້ອຍຖ້າຫັ້ນເດ້ ເພິ່ນໃສ່ນ້ຳມາເດ້. ອໍ ບໍ່ ເຈົ້າຊິໄປໃສຕໍ່ບາດນີ້? ເຈົ້າຊິໄປພຸ້ນບໍ່? ໄປເຮັດວຽກບໍ່? ເອີ. ບໍ່ໄດ້ພ້າວຕິ? ບໍ່ ບໍ່ພ້າວບໍ່ໄດ້ດອກ. ໃສ່ນ້ຳ ຖ້າກຳມະກອນເພິ່ນຄົບພຸ້ນແຫຼະ ບັດນີ້ຈະໄດ້ຂຶ້ນ. ໂດຍ ໂດຍ. ມາແຕ່ນາໄລເດ້. ເອົາເຄື່ອງເຈົ້າ. ປາໂທ້ ພໍ່ແມ່ພີ່ນ້ອງເອີຍເນາະ. ໃສເຮືອນຊານທີ່ບ່ອນເຈົ້າຢູ່ຫະ? ບ່ອນສູບຢູ່ຫັ້ນ. ໂອ້ ເຈົ້ານອນຢູ່ໃສເຈົ້າ? ກັບນ້ອງຊາຍຜູ້ໜຶ່ງຢູ່ເທິງຫັ້ນ. ນ້ອງຊາຍຢູ່ ຫຼັງນັ້ນແຫຼະ. ຢູ່ຫຼັງນັ້ນ. ເອີ ອັນນີ້ນັ້ນພໍ່ກັບແມ່ນອນ. ໂອ້ ເຈົ້ານອນເຮືອນຫຼັງໃດ? ນີ້ ເຮືອນຫຼັງນັ້ນ. ເອີ. ບັດນ້ອງຊາຍເຈົ້າເດຊະ ນອນຢູ່ໃສ? ນອນນຳກັນຫັ້ນແຫຼະ ໃນເທິງຫັ້ນແຫຼະ. ໂອ້ ໃນເທິງບໍ່? ເອີ. ໃສ ໄປເບິ່ງບ່ອນເຮືອນຊານເຈົ້າ. ອັນນີ້ກໍແມ່ນບໍ່ ຫຼັງນີ້ຂອງໃຜນີ້? ຂອງນ້ອງສາວນີ້. ອັນນີ້ຂອງນ້ອງສາວບໍ່? ເອີ ຜົວເພິ່ນ. ເອົາ ໜີບແດ່ ໜີບໄມ້ແດ່ອ້າຍ. ໂອ້. ຂຶ້ນເທິງເຮືອນບໍ່ ຫຼືຢູ່ລຸ່ມ? ບໍ່ ຂຶ້ນເທິງກໍໄດ້. ນີ້ໆ ຂ້ອຍຢາກຂຶ້ນໄປເບິ່ງ. ບໍ່ ໂຕອັນນີ້ຈະບໍ່ເປັນຕາຈະຂຶ້ນແລ້ວບ່າວເອີຍ. ອ້າວ ເປັນຫຍັງອັນນີ້? ມັນບໍ່ມີແນວມຸງນີ້ແຫຼະນະ. ໂອ້. ຄືນ້ອງບີ້ສົ່ງໄປໃຫ້ໝູ່ເຈົ້າເບິ່ງຫັ້ນແຫຼະ. ໂດຍ ໂດຍ. ຝົນຕົກມານີ້ກໍຍົກຄືເວົ້າແຫຼະ ປຽກເບິດເລີຍ. ປຽກເບິດເນາະ ເປັນເຮືອນຫຼັງເກົ່າເນາະ. ເອີ ຄັນຄືແບບວ່າໃຫ້ເຈົ້າຟັງແລ້ວເນາະ ແບກເຂົ້າກໍມັນບໍ່ແມ່ນວ່າຊິໄດ້ເຮັດແບບທຸກມື້ຫັ້ນນະ. ໂດຍ. ດົນໆຈະໄດ້ແບກເທື່ອໜຶ່ງບາດນີ້. ເພື່ອເຮົາເຮັດໄດ້ເງິນອັນແບກເຂົ້ານະ ວ່າຊິໂຮມເງິນໄວ້ຊື້ນັ້ນ ກັບໄດ້ແບກອີກ ບາດນີ້ເງິນໂຕເກົ່ານັ້ນຊື້ກິນເບິດແລ້ວ. ໂດຍ. ເອົາເງິນ 200,000 ກໍຊື້ກິນເບິດແລ້ວ 5-6 ມື້ບໍ່ໄດ້ແບກເທື່ອໜຶ່ງ. ໂດຍ ໂດຍ ໄປຂຶ້ນກ່ອນ ຂ້ອຍຢາກເບິ່ງ ນີ້ເດີພີ່ນ້ອງເດີ ເຮືອນອ້າຍຫົງ ເຮືອນພໍ່ໄຊພາຈິງ ພີ່ນ້ອງເອີຍ. ໂອ້ໂຕ. ໂອ້. ນ້ອງຊາຍເຈົ້າຊິບໍ່ຮ້າຍບໍ່ຂຶ້ນໄປ? ບໍ່ ເຂົາບໍ່ຮ້າຍດອກ. ໂດຍ ໂດຍ. ໂອ້ ໂອ້ ລະໝໍນີ້ໝໍແມ່ກໍ ໝໍກໍບໍ່ລ້າງ. ໂດຍ ໝໍບໍ່ລ້າງ. ຢູ່ນຳກັນຈັກຄົນນີ້? ສອງຄົນ. ສອງຄົນເຮັດກິນນຳກັນ. ເອີ. ປ້າ ພີ່ນ້ອງເອີຍ ບໍ່ມີອັນມຸງແລ້ວນີ້. ເອີ. ຄຸເບິດແລ້ວ. ໂອ້ ຫົກ ມາ 6 ຄ່ຳຈະໄດ້ເຫັນເຮືອນ. ມີແຕ່ໄປກໍໄປ ແບບນ້ອງບີທ່າຢ່າງນັ້ນ. ໂດຍ ແຕ່ຕອນນີ້ຄົນບໍ່ຢູ່ຕິບໍ? ບໍ່ ເຈົ້າເຂົ້າໄປທາງໃດເບິດເລີຍ? ໄປຂຶ້ນເບິ່ງກ່ອນຈັກໜ້ອຍ. ໂອ້ ໂຕຫົກອີ່ຫຼີ. ກິນກ່ອນ. ໂອ້. ໂຕ ກິນຫຍັງອັນນີ້? ຂ້ອຍຍັງວ່າອອກໄປຍ່າງອອກໄປກິນຈິນຕະນາ. ໃຊ້ບ່ອນເຈົ້າໂຕ. ປໍ ຢຽບແກ້ວເຂົາເດ້ນີ້. ອີຫຍັງຄືມີຮອດ ແກ້ວ ມ້າງຫົວໂຄມແລ້ວນີ້. ມ້າງຮອດຫົວຂໍ້ຫົວໂຄມ. ເອີ ໂທ້. ຕາຍໂລດອັນນີ້. ເຮືອນໄວລຸ້ນເອີຍ. ໃຊ້ບ່ອນນອນເຈົ້າ? ນີ້. ໂຕນີ້. ເອີ. ໂອ້ ຝົນຕົກລົງມາມັນຊິບໍ່ພະບໍ່ປຽກບໍ່? ພະຫັ້ນແຫຼະ. ພະເນາະ. ສູບບໍ່ທັນໄດ້ເອົາເກັບໄວ້. ສູບນ້ອງບີເດ້ນີ້. ອັນນີ້ບ່ອນນ້ອງຊາຍເນາະ. ເອີ ເກັບໄວ້ກ່ອນ ມັນຊິເສຍ. ໂດຍ ໂຕບ່ອນເພິ່ນເອົາໄວ້ໃສ່ບ່ອນ. ໄປ ໄປ ໄປເບິ່ງລົດເຈົ້າບາດນີ້. ຂ້ອຍຢາກເບິ່ງລົດເຈົ້າ. ຖົງມັນນີ້ບໍ່ປະເດ້ ຖົງມັນນີ້ຢ້ານໝູ່ເອົາໄປ. ໂອ້ ໄປກໍຖືໄປນຳເດີບັດ. ຖືໄປນຳບໍ່? ໂຢ ຢ້ານມັນເສຍເນາະ. ເຈົ້າຊິເອົາລົດເຈົ້າໄປເລີຍບໍ່ບັດນີ້? ເອີ. ໂອ້ ພີ່ນ້ອງເອີຍ ນີ້ລະ ພາເພື່ອນເພິ່ນ. ເຂົາຢືມແລ້ວເຂົາບໍ່ສົ່ງ ຂ້ອຍເລີຍເຮັດໄດ້ບັດນີ້. ເອົ້າ ໃຜຢືມຄືບໍ່ສົ່ງ? ໂຢ ເຂົາຢືມເຂົາບໍ່ສົ່ງເລີຍເຮັດໄດ້ບັດນີ້. ບໍ່. ບໍ່ມີເງິນຊື້ໄດ໋. ບໍ່ມີເງິນຊື້ຕິ. ເອີ. ໄປແລ້ວ. ພີ່ນ້ອງ ເຮືອນຫຼັງນີ້ມີຄົນຢູ່ຕິບໍ? ເຂົາໄປອັນນັ້ນແລ້ວ ໄປໄທແລ້ວ. ໄປໄທເນາະ. ເອີ ແຕ່ເພິ່ນເຮັດຍັງບໍ່ແລ້ວ. ເອີ ມັນບໍ່ມີຜົວເດ້ ຜົວມັນຕາຍເລີຍ. ເອີ ຜົວຕາຍຕິ. ເອີ. ຜົວຕາຍແລ້ວກໍໄປໄທ. ເອີ. ໄປເອົາຜົວຢູ່ພຸ້ນ. ຍັງບໍ່ທັນໄດ້ເອົາ. ລອງມາດູລົດເຈົ້ານະ ງາມແທ້ເຮີ້ຍ. ໂອ້ຍ ກະແຈຢູ່ນາ ໂຫ ລອງບໍ່ໄດ້ເລີຍ. ເອົ້າ ເຮັດຈັ່ງໃດບາດນີ້? ເປັນບໍ່? ເປັນ. ສະບາຍດີເດີພໍ່ເດີ ເດີ ມາເບິ່ງເຮືອນຊານເພິ່ນແຫຼະ ເພາະວ່າກະດົນ ຖືວ່ານ້ອງສີຟ້ານະ ລູກຂອງລາວນະ ຢາກໃຫ້ບ່າວແກ້ວນະພາມາຢູ່ ແຕ່ວ່າຂ້ອຍບໍ່ມີເວລາຫັ້ນນະ ແລ້ວກະເລີຍ ໂດຍ ແລ້ວກະຍັງບໍ່ທັນເຫັນຕົວຈິງລາວ ກະຍັງບໍ່ກ້າໄປຫັ້ນນະ ວັນນີ້ເຫັນແລ້ວກະຈຶ່ງໄປພາເພິ່ນມາ ໄປຕອກຮົ້ວໃຫ້ສາຍຟ້າ ແລ້ວພົບກັບເພິ່ນເລີຍ. ໂດຍ. ເຮືອນແມ່ເນາະ ເຮືອນມັນຍັງບໍ່ມີເຮືອນມີຊານ. ໂອ້ ອັນນີ້ລະເຮືອນແມ່. ເຮືອນແມ່ລະ. ໂດຍ ນີ້ລະເຮືອນເພິ່ນເອງເນາະ ຢູ່ກັບນ້ອງຊາຍ. ເກີບກໍຈົນບໍ່ໄດ້ໃສ່ພຸ້ນນະ ບ່າວບີ້ມາຈັດໄປໄວໆ ໄວໆ ແລ້ວຖິ້ມເກີບຢູ່ຄອງພຸ້ນໄປເລີຍ. ກະແຈລົດກະປະຢູ່ນາເລີຍເນາະ. ໃສ່ເສື້ອໃໝ່ເລີຍ. ໃສ່ເສື້ອໃໝ່ເດ້ນີ້ ງາມ. ໃສ່ເສື້ອໃໝ່ເດ້. ໂອ້ ເປັນໄດ້ໜ້າກາກຄືບໍ່ເຫັນນີ້? ມັນບໍ່ມີ ແຕ່ບ່າວບີ້ເອົາມາພຸ້ນນະນີ້. ໂອ້. ບໍ່ມີອັນ ໃສ່ເສື້ອໃໝ່ແລ້ວ. ໃສ່ໃໝ່ໄປແລ້ວ ວ່າໄດ້ເງິນວ່າຈະປ່ຽນກະຕ່າໃໝ່ອີກວ່າ. ໂດຍ. ໃຈນະຢາກໄດ້ສີຟ້າ ຫາກມັນກໍເລີຍບໍ່ໄດ້ ແລ້ວເປັນສີດຳ. ໂອ້. ບ່າວບີ້ ສີດຳກໍເອົາເນາະວ່າ ເອົາກໍເອົາວ່າ. ສີດຳກໍຊິເປັນຫຍັງ ສີຟ້າມັນສ່ວນນ້ອຍແຫຼະ ສີຟ້ານະ. ໂອ້. ຢາກໄດ້ສີຟ້າແຮງນະ ວ່າຢາກໄດ້ສີຫຍັງວ່າແຮງກວ່າໝູ່ ເຈົ້າຢາກໄດ້ສີຟ້າແບບນ້ອງສາຍຟ້າຫັ້ນແຫຼະ ກໍມັນບໍ່ໄດ້ຕາມໃຈເວົ້າວ່າ. ໂດຍ. ເອົາ ທໍ່ບໍ່ແມ່ນດັງຄັກບໍ່ນີ້ນະ ຄືກຸດແທ້. ເອົາທໍ່ແຕ່ມາກັບລົດອັນນີ້ພຸ້ນເລີຍ. ມັນຊິບໍ່ສະໜັ້ນເມືອງບ້ານບໍ່? ໂຍ ສະນັ້ນກໍຄ່ອຍໄປແລ້ວ ຄ່ອຍແລ່ນອອກ. ບໍ່ ຕ້ອງໄດ້ເບິ້ນເອົາແຫຼະ ຕິດແລ້ວກໍຕ້ອງໄດ້ເບິ້ນເອົາແຫຼະ. ບໍ່ໄດ້ແລ້ວເວົ້າ. ບໍ່ໄດ້ບໍ່? ເຂົາກໍເຮັດກວນບ້ານກວນເມືອງ ເພາະວ່າ. ໂອ້ ເປັນຄົນດີຕິບໍ່? ຄັກເລີຍ. ຄ່ອຍອອກ. ໂອ້ ຄັກແລ້ວບາດນີ້ເນາະ. ພໍດີໄດ້ ໄປຫາເຈ້ກໍ ເຈ້ກໍເວົ້າແລ້ວ ໂອ້ ເຈົ້ານີ້ແພ້ບ້ານແພ້ເມືອງແຫຼະ ເຂົາບິດແຕ່ວ່າແຕ່ເປັນກໍດີ. ໂດຍ ໂດຍ ບໍ່ເປັນຫຍັງດອກ ຄ່ອຍບິດໄປ. ຄ່ອຍອອກ. ຄ່ອຍອອກເນາະ. ພັກແລ່ນຊະ ເຂົາວ່າແບບຜູ້ເຮັດຢາກ ຄືເວົ້າແລ້ວ ກວນບ້ານກວນເມືອງ ບິດແຕ່ວ່າແຕ່ເປັນກໍອອກຄັກເລີຍ. ບໍ່ໄປປ່ຽນໃສ່ທໍ່ໃໝ່ກໍໄດ້ ໃຫ້ນ້ອງບີໃສ່ທໍ່ໃໝ່. ເອົ້າ ມາມື້ນະເຂົາເວົ້າລົດອັນນີ້ແຫຼະ ມາມື້ກ່ອນນະ ຄືບໍ່ເປັນ ບໍ່ໄດ້ແມ່ນສີນີ້ຫວາ ຈັ່ງວ່ານີ້ແຫຼະເດີ. ໃສ່ນ້ອງສີຟ້າວ່າເບກມັນບໍ່ຢູ່. ເບກມັນບໍ່ທັນໄດ້ໃສ່ ເຂົາຊິໃສ່ໃຫ້ມາແລງນີ້ແລ້ວ. ໄປໃສລະເບກມັນນະ? ຢູ່ນັ້ນແຫຼະ ນັອດລັອກ ບ່າວບີເຮັດເຫ່ຍມື້ນັ້ນເດ້ ຂີ່ກັບບ່າວບີມື້ນະ. ໂອ້ຍ ຂີ່ບໍ່ໄດ້ລະຕິນີ້ນະ. ໄດ້. ໄດ້ບໍ່? ເຈົ້າຊິເບກນີ້ໄດ້ບາດນີ້. ໄດ້ເອົານັອດມາໃສ່ໃໝ່ນີ້ ນັອດລັອກເບກນີ້ເດ້ ມັນເຫ່ຍ ບ່າວບີເຮັດມື້ນັ້ນເດ້ນີ້ ນີ້ ນີ້ນັອດຈັບອັນນີ້ເດ້ນີ້. ໂອ້. ມັນເຫ່ຍຊື່ ໆເນາະ ມັນຈົນຄົດແລ້ວນີ້. ເອົານັອດມາໃສ່ໃໝ່. ຄົດເບິດແລ້ວນີ້ຕິເນາະ. ເອົານັອດໃສ່ໃໝ່ກໍໄດ້ແຫຼະ. ບໍ່ ຕອນນີ້ນະ ເຈົ້າເອົາກະແຈວ່າຊິໄປວຽກຫັ້ນນະ ເຈົ້າຊິຂີ່ໄປໄດ້ບໍ່? ບໍ່ໄດ້ ຂ້ອຍກໍຍ່າງຂຶ້ນໄປໃກ້ໆໜຶ່ງ. ອໍ ຄະດຽວວ່າບໍ່ມີເບກ ເຈົ້າກໍໄປ ໂອ້. ຢ້ານແຕ່ຊົນເຂົານັ້ນແຫຼະເນາະ. ຄ່ອຍໄປໄດ້ ເປັນຕາຢ້ານ. ປົດຕົວນີ້ອອກກ່ອນດອກ ຈຶ່ງຍ່າງໄປ. ໄປຂຶ້ນໃຫ້ເຂົາກ່ອນ. ລົດກຳລັງເຂົ້ານ້ຳຢູ່. ປົດກ່ອນ ໝວກກັນນັອກກໍໄດ້. ຖ້າອັນນັ້ນແລ້ວ ໄອ້ເມກເຫັນລາວເວົ້າແລ້ວນີ້. ມື້ນັ້ນເດ້ລາວເວົ້າ ມື້ລົງມາແຕ່ພຸ້ນ ເອົາລົດອັນນັ້ນແລ່ນລົງມາ. ບ່າວບີກໍເອົາເງິນໃຫ້ມື້ນັ້ນ ວ່າຜູ້ໃຫຍ່ໃຈດີຝາກເງິນມາ 400,000 ໃຫ້ເຈົ້າ ມຶງເອົາລົດໄຖໄປແກ່ລາກຮົ້ວຂຶ້ນຫັ້ນເດ້. ໂອ້. ແລ້ວກໍໃຊ້ເສຍຄ່າຢາງຫັ້ນອີກ ຢາງຮົ່ວ ກໍ 50,000 ນະ. 50,000 ບໍ່ພໍໄດ້ວ່າ ເຂົາບໍ່ຈອດບັດນີ້ ຫາຍພາບ້ານຫົວເມືອງໃຕ້ ຮູ້ຫຼືວ່າ ເສັ້ນໜຶ່ງ 150,000 ແຕ່ສະເພາະໃຊ້ ແມ່ນບໍ່? ຮອດຕິ ອີຫຍັງ ຮອດ 60 ຢາງໃນ ຕິ ໃສ່ໃນໃດ. ໃສ່ໃນ 60 ໜ້າເປັນຄົນໄປຊື້ເສັ້ນໜຶ່ງ 150,000 ບໍ່ຮອດ. ເຮົາຈະໄດ້ຈົກເງິນໃຫ້ 150,000 ມື້ນະ. 60. ເຂົາມາໃສ່ໃຫ້ພ້ອມໃດ໋. 60 ນີ້ຄືຢູ່ ກັບໃສ່ຫັ້ນແຫຼະ ເຂົາໃສ່ໃຫ້ 60 150,000 ວ່າ ເຮົາຈະໄດ້ເສຍໃຫ້ 150,000 ມື້ນະ. ໂອ້ຍ ເຈົ້າຖືກຫຼອກແລ້ວ ເຈົ້າຖືກຫຼອກແລ້ວ. ຈັກແລ້ວ ຈັກຫຼອກບໍ່ຫຼອກ. ແມ່ນແລ້ວ ເຂົາ 60 ທັງໃສ່ພ້ອມ. ແມ່ນ ມັນບໍ່ຮອດ 150,000 ວ່າເຮົາຈະໄດ້ເສຍເງິນ 150,000 ມື້ນັ້ນນະ. ບ່າວວີວ່າໃຫ້ເຮົາອອກຊ່ອຍບໍ່ອ້າຍ? ບໍ່ ຂ້ອຍອອກຜູ້ດຽວກໍໄດ້. 10 ຕ້ອງໃສ່ທັງ ໄດ້ຈັງຫວະນັ້ນວ່າເຈົ້າອອກຜູ້ດຽວກໍໄດ້ ຂ້ອຍເອົາໄປ ບໍ່ແມ່ນເຈົ້າເອົາໄປ ຂ້ອຍຮັບຜິດຊອບເອງ. ເຈົ້ານັ່ງນີ້ກໍໄດ້ ເຈົ້ານັ່ງລົດເຈົ້າ. ເຈົ້າບໍ່ໄດ້ເອົາໄປເດ້ ວ່າຂ້ອຍເປັນຄົນເອົາໄປ ຂ້ອຍຮັບຜິດຊອບວ່າ. ໂອ້ ແບບນັ້ນຕິບໍ່? ໂອ້ ເທ່ເວີຍ. ຄັນສົມມຸດວ່ານ້ອງສີຟ້າຢາກໄດ້ລົດຈັກ ເພິ່ນຊິປ່ຽນເອົາລົດຖີບມາໃຫ້ເຈົ້ານີ້ ເຈົ້າຊິປ່ຽນບໍ່? ຢ້ານລາວໄປທົ່ວທີບ ແລ້ວຂ້ອຍນີ້ຊິເອົາລົດຈັກນີ້ໃຫ້ລູກເນາະ. ແມ່ນ ຂ້ອຍແຫຼະຊິຂ້າລູກຕົວເອງຕາຍ. ຂ້ອຍເວົ້າຫຍອກຊື່ ບໍ່ໃຫ້ຕິເນາະ. ຍັງນ້ອຍ ມັນໃຫຍ່ລະໃຫ້. ໂອ້ ໃຫຍ່ລະໃຫ້ເນາະ. ຍັງນ້ອຍແລ້ວ ຂີ່ລົດແລ້ວບໍ່ຈັກຕາຍບັດນີ້. ຢ້ານນ້ອງບຸນທະວີແລ້ວຊິເອົາໄປ. ເພິ່ນເອົາໄປເທື່ອໜຶ່ງແລ້ວເດ້. ໂອ້ ມາກໍຢືມໃນເພາະລົດນະ ເອົາໄປໃຊ້ໄປຂາຍຫອຍ ເອົາໄປ. ນ້ອງບີວ່າ ໃຫ້ເຈົ້າພາໄປເດີ ຢ້ານເຈົ້າຂ້າລູກເຈົ້າເອງວ່າ. ແມ່ນ ຂີ່ລົດບໍ່ຈັກຕາຍເດ້ຫັ້ນວ່າ. ເອົາໄປກໍໄປ. ແມ່ນແຫຼະ ມື້ໜ້າມື້ໃນກໍພາເພິ່ນໄປຂາຍ ໄປຂາຍນຳກັນ. ບໍ່ຢາກໃຫ້ເດ້ ຂ້ອຍກໍຄັນເອົາໃຫ້ ຄັນວ່າລົດຖີບນີ້ໄຄແນ່ ມັນບໍ່ໄຫວແລ້ວວ່າ. ລົດຖີບນະ ໃຫ້ນ້ອງສາຍຟ້າຂີ່ ຢອດໆແຢດໆນະ ໄຄແນ່ວ່າ. ຄັນຊິເໝົາຜູ້ດຽວເບິດສອງຄັນໂລດກໍບໍ່ວ່າດອກ ເວົ້າໄດ້ກໍໄດ້. ແລະເອົາໃຫ້ນ້ອງສາຍຟ້າລົດຖີບຫາ ເອົາລົດຈັກໄວ້ວ່າ. ໂຊກດີເນາະ. ມາບາດດຽວສອງຄັນໂລດ ໂຍວ່າ ຈົນລົ້ນທັບເນາະປີນີ້ເນາະເຈົ້າ. ແຕ່ວ່າໂຊກດີແລ້ວ. ບາດນີ້ໄປຫາເຈ້ກໍ ເຈ້ກໍເວົ້າຄືກັນ ມື້ນັ້ນເຈ້ກໍຈົກເງິນໃຫ້ 100,000 ນະ ມີແຕ່ຄົນເອົາເງິນໃຫ້ເນາະບາດນີ້ ໃຫ້ 100,000 ກຳລັງໃຈເດີວ່າປີໃໝ່ວ່າ. ໂອ້ ໄປບໍ່ເປັນເລີຍ ເຈ້ເອົາເງິນໃຫ້ໄປປີໃໝ່ ໄປບໍ່ໄດ້ເລີຍ. ແມ່ນ ສ່ຳນີ້ແຫຼະ ນັ່ງ ຊິເອົາສ່ຳໃດເນາະ ຫງາຍຕຸ່ມ ຄານກິກໆນີ້ ນະ. ເປັນຫຍັງວະ ບັກຕາເປຍ ເປັນຫຍັງເຮີ້ຍ ເພື່ອນ ໄປບໍ່ເປັນເລີຍ. ໝໍເປຍໂຈມລຸກ ໄປເພື່ອນຊິໂຈມລຸກມາສົ່ງ. ອ້າວ ເປັນຫຍັງຄືໄປບໍ່ເປັນ? ຖືກນັອກ ຖືກນັອກ ໝູ່ຄານ ໝູ່ຄານເລີຍ. ມີແຕ່ຜູ້ເອົາໃຫ້ ມີແຕ່ຜູ້ອີ່ຕົນ ບໍ່ ຄານ. ໂອ້ ເອົາໝວກກັນນັອກໄວ້ກ່ອນເດີ ຜູ້ດຽວ. ໂອ້ຍ ຊິໄດ້ຫາເຈົ້າແລ້ວ ບ່າວແກ້ວເອີຍ. ຮະ? ຂ້ອຍຊິໄດ້ຫາເຈົ້າແລ້ວ ຢ້ານຂ້ອຍບໍ່ທັນນີ້. ຫາຫຍັງອີກ? ເຈົ້າແລ່ນຂຶ້ນພຸ້ນເລີຍ. ໂອ້ ໃຊ່ຂ້ອຍໄປສົ່ງອີກບໍ່? ດຽວຢ້ານຂ້ອຍບໍ່ທັນລົດຫັ້ນນະ ເຂົາຊິຂຶ້ນປະ. ໂອ້ ກໍໄດ້ ຊິເປັນຫຍັງ ແລ່ນໄປຜູ້ດຽວເນາະ. ຄຸຍສາກ່ອນ ແລ້ວຈຶ່ງຊິໄປສົ່ງໃຫ້. ບ່ອນອັນປ້ຳນ້ຳມັນນະບໍ່? ເອີ. ກີ້ນີ້ກະ ລົດກຳລັງເຂົ້ານ້ຳຢູ່ເດ້ ໃສ່ນ້ຳລົດ. ເອົ້າ ຄືໃສ່ນ້ຳ? ເອົ້າ ລົດໃຫຍ່ເນາະ ໃສ່ນ້ຳແລ້ວລົດໃຫຍ່. ໃສ່ບໍ່ນ້ຳມັນ ເອີ ໃສ່ນ້ຳບ່ອນຂ້າງມັນນະເດ້ ບ່ອນກະພຸຍນ້ຳມັນນະເດ້. ເດີນທາງດີເນາະ. ເອີ ໄປຮອດປາກຊ່ອງພຸ້ນ ລາວກໍຢາກໃຫ້ໄປນຳ ບໍ່ໄປ. ໂອ້ ຊິໄປປາກຊ່ອງພຸ້ນ. ເອີ ລາວຢາກໄດ້ສອງຄົນໄປນຳ. ເພິ່ນ ສາຍຟ້າກັບອັນນັ້ນ ກັບອ້າຍເປຍ ໄປນຳກັນສອງຄົນ. ເຂົາບໍ່ໄດ້ເອີ້ນດອກ ເອີ້ນຊື່ເຂົາ ມີແຕ່ເອີ້ນສາຍຟ້າຊື່ໆ. ເອີ້ນສາຍຟ້າອີກແລ້ວບັດນີ້. ເອີ້ນຊື່ລູກແຫຼະ ມີແຕ່ສາຍຟ້າ ສາຍຟ້າແຫຼະໄປ. ແຕ່ເກົ່ານະ ມີແຕ່ສາຍຟ້າກັບບຸນທະວີເນາະດັງ ບັດນີ້ພໍ່ກໍດັງພ້ອມບັດນີ້. ປາໂຕ ພໍ່ກໍດັງລະ ທັງລູກທັງພໍ່ເນາະ. ໂອ້ ທັງລູກທັງພໍ່ບັດນີ້ ສາມຄົນດັງເບິດບັດນີ້ເນາະ. ເອີ ເປັນຄົນດັງແຫຼະ ເຮັດດີໆໄດ໋ ເປັນຄົນດັງລະໄດ໋ບັດນີ້ເດີ. ຕັ້ງໃຈດີໆເນາະ ຕັ້ງໃຈລະໄດ໋. ອີຫຍັງເພິ່ນກໍຊື້ມາໃຫ້ແລ້ວ ໄປເບິ່ງໄດ້ລູກໄດ໋. ໄປ ໄປຢ້ຽມຫັ້ນແຫຼະ ເອົາໝາກອຶຫຼາຍໆແລ້ວເອົາໄປປູກ ພໍໄດ້ເກັບກິນຍອດມັນນະ. ໝາກອຶນີ້ບໍ່ມີແລ້ວ ໝາກອຶບໍ່ມີ ບໍ່ມີບໍ່ ມັນຊັບບາດນີ້. ບອນອີຫຍັງກໍບໍ່ມີ ຍັງວ່າເນາະ. ບໍ່ ອ້າຍຫົງ ຮະ? ບອນເດ້ບໍ່ມີບໍ່? ໂອ້ຍ ບອນເຮັດ ເອົາໄປປູກໄປໃຊ້ບອນຄັນນະ. ໂອ້ ແກງກິນກໍໄດ້ເດ້. ມັນຄັນເນາະ ຫາເຜືອກເນາະ. ໄຂ່ຫອຍແທງຄັກ ເຜືອກຫັ້ນນະ. ເຜືອກບໍ່? ເຜືອກບອນແຫຼະ ຄືເຜືອກຫັ້ນນະ. ເອົາເຜືອກຈີນແມ່ນນະ ເອົາຫຳມັນນະແມ່ອີເບວເອົາໄປປູກ. ຂອງເຈົ້າໄດ້ເບິດແລ້ວຫຳມັນນະ ໄອ້ພັດ. ຫຳເຜືອກຈີນນະ. ຢູ່ແຕ່ນາພຸ້ນ ນາໄດ້ໃສ່ເຜືອກນີ້. ມັນໃສ? ເນາະ ມັນອອກມາໃນດິນ ອັນນັ້ນບໍ່ກາກ. ບໍ່ແມ່ນບໍ່ບອນນັ້ນນະ? ຮະ? ບໍ່ແມ່ນບໍ່ບອນ? ຈັກແລ້ວ. ເຮົາຢ້ານເປັນບອນຄັນ ບອນເຂົ້າຕົ້ມໃຫ້ໝູກິນນັ້ນ. ຄືມັນມາແຕ່ໃສ? ເອົາ ເຂົາຊິທົບລ້ຽງໝູ. ເຂົາບອນຄັນນະ ອຶດໄປຈັ່ງບອນຄັນນະ ມາກິນ ກິນກໍບໍ່ໄດ້. ນຳແມ່ເບວມີ. ເອີ ນຳແມ່ເບວນະມີ. ອັນນັ້ນ ໝົກຄັກໄດ້. ເອີ ຫົວບໍ່? ບອນບໍ່? ເຜືອກ ເຜືອກ ນະ ເຜືອກຈີນນະ. ໂອ້ ເຜືອກມັນກໍຄັກແຫຼະ ໝົກນະ. ຕະກີ້ນະຫຼາຍ. ລູກຊາຍມັນເອົາມາແຕ່ໄທ. ໜຶ້ງກໍໄດ້ ໄດ້ໜຶ້ງກະ. ມັນເປັນຫຳເປັນ ວ່າຫັ້ນພັດບໍ່ໄດ້ຂຶ້ນໄປຫາເຈົ້າເດ້ ຢູ່ໃນນີ້ ໄປຫານ້ອງບີ້ນີ້ ເປັນກະສອບພຸ້ນແຫຼະ ຫຳມັນກໍເດ້ ຮຸບເອົາໄປຂາຍໃຫ້ອັນນັ້ນ. ຂາຍບໍ່? ຮຸບໄປຂາຍໃຫ້ນາຍໜໍ່ບ້ານດົງເຫັນນັ້ນເດ້ ລາວຂາຍຂະໜົມ ຂາຍປີ້ງໄກ່ນັ້ນ. ເອີ ພໍດີກະສອບນີ້ລາວຮຸບໄປຂາຍລາວ ເງິນ 50 ພັນ ຮຸບໄປຂາຍຈົນເບິດ. ທອດນີ້ ຄັນຄິດໄດ້ຄືຄູ່ມື້ນີ້ບໍ່ຂາຍ. ໂອ້ ເນາະ ໄດ້ລົດງາມເລີຍເນາະ ໄອ້ຫົງ. ຄັກເລີຍສະພາບນີ້ ເຈົ້າກໍຕ້ອງໄດ້ໃສ່ເບກໜ້າອີກ. ເບກໜ້າກໍບໍ່ມີ. ບໍ່ມີ ໃສ່ປະມານ 150,000 ທາງນີ້ນະ 150,000 ແລ້ວກໍທາງນັ້ນອີກ 150,000 ພໍດີ 300,000 ແຈ່ມເລີຍບາດນີ້. ບັກປີເວົ້າຢູ່ນະ 150,000. ທາງໜ້າທາງຫຼັງບໍ່ມີເບິດຕິ. ມັນອອກມື້ນະ ພາກັນໄປຄ່ຳແລ້ວ. ປ່ອຍຂີ່ໄປ. ບິ ຄ່ອຍໆແລ່ນໄດ້ ແຮງບິດ ມັນໄດ້ໃຈວ່າ ບິ ຄ່ອຍໆແລ່ນໄດ້ ແຮງບິດເອົາ ກິກເອົາ ກິກເອົາ. ໂອ້ຍ ໂອ້ ນີ້ບໍ່ເສື້ອເກົ່າ. ບໍ່ ເສື້ອເກົ່າບໍ່ໄດ້ເອົາມາ. ເອົາ ເຈົ້າຈະໄປປ່ຽນເສື້ອໃໝ່ບໍ່ນີ້? ເອີ. ໂອ້ ເບິດເທົ່າໃດຈະປ່ຽນ? ຈັກແລ້ວ ບ່າວບີເປັນຄົນຈ່າຍ. ໂອ້ ມັນປະກອບແລ້ວເບິດ ມັນຈະໄດ້ມາເອົາຂ້ອຍໄປ. ໄປປະກອບຢູ່ໃສ? ດົງເຫັນ. ດົງເຫັນເພິ່ນບໍ່? ປະກອບແລ້ວເບິດແລ້ວກໍໄປ ໄປວ່າ ຂຶ້ນເຮືອນນ້ອງສາຍຟ້າໄດ້ວ່າ. ໂອ້. ຂ້ອຍກໍບໍ່ຮູ້ເລີຍ ເພິ່ນກໍບໍ່ໄດ້ເວົ້າວ່າເບິດເທົ່ານັ້ນເທົ່ານີ້ນະ. ເວົ້າເງິນນະ ເພິ່ນຝາກມາ 1,000 ຝາກມາໃຫ້ເຈົ້າ ແລ້ວເຮົານະເອົາໄປໃສ່ເສື້ອລົດໃຫ້ເຈົ້າແລ້ວວ່າ ທັງປ່ຽນເສື້ອ ແລ້ວກໍປ່ຽນກ້ອນໄຟ ກ້ອນໄຟມັນຢາກຕາຍແລ້ວວ່າ ໄປປ່ຽນກ້ອນໄຟໃໝ່ເລີຍ. ແຕ່ຄືຊິອາດຊິບໍ່ພໍເງິນພັນນະ. ບໍ່ພໍດອກ ບໍ່ພໍດອກ. ຂ້າບໍ່ແມ່ນເງິນບ່າວບີເອງຈົກໃສ່ຫວາ ທັງເສື້ອທັງກ້ອນໄຟນີ້ ອ່ານວ່າຊິບໍ່ພໍຫວາ ເງິນ 1,000 ບາດ. ເສື້ອມັນກໍຈະເປັນພັນ ສາມສີ່ພັນພຸ້ນແຫຼະ. ໂອ້ ມົ້ງນັ້ນແຫຼະ. ແຕ່ເສື້ອມັນນີ້ຫຼາຍປານໃດນີ້ ຊຸມເຈົ້າເຄີຍໃສ່ກໍຮູ້ແຫຼະເນາະ. ໂອ້ ຂ້ອຍບໍ່ເຄີຍໃສ່. ພັນເດ້. ເບິ່ງເຫັນເຖົ້າໃສ່ຮ້ານວຽດ ຫຼາຍປານໃດ? ຄືວ່າ 1,700. ເສື້ອມັນນີ້ໃດ ຈັກວ່າແລ້ວ ບໍ່ໄດ້ໄປນຳເພິ່ນ. 1,700. ລາວໃສ່ນີ້ເຂົາແປງ ເທົ່າຫິ້ວເສື້ອລົດອອກແຕ່ຮ້ານນັ້ນບໍ່ໄດ້ຖາມ ເຈົ້າຫິ້ວອ້າຍ ໄດ້ຫິ້ວອອກເສື້ອມັນນີ້. ແຕ່ເສື້ອມັນໄດ້ 1,700. ເຂົາໃສ່ຖົງຢາງດອກ ເຈົ້າຫິ້ວ ໄດ້ຫິ້ວ ລາຄາມັນນັ້ນບໍ່ໄດ້ຖາມເພິ່ນເອງ ເພິ່ນເຂົ້າໄປຖາມຢູ່ຮ້ານເຂົາ. ໄປວ່າ ຈັບເສື້ອລົດອອກມາ ໄປວ່າ ເຂົ້າໄປປະກອບຢູ່ຮ້ານເຂົາ. ບາດນີ້ຄ່ຳ ຄ່ຳແລ້ວເປັນມື້ໃໝ່ ພາກັນອອກມາ ອອກມາກໍລົດບ່າວບີເອງກໍຕາຍດອກມື້ນະ ຢືມລົດເຂົາມາວ່າ. ນອກບໍ່? ເອີ ຢັນກັນໄປແຕ່ເຮືອນໃສ່ຜ້າພີ້ເລີຍ. ບາດນີ້ປະກອບແລ້ວ ແລ້ວຕື່ນມາມື້ໃໝ່ເຫັນເພິ່ນຂີ່ມາ ບາດນີ້ແລ້ວເລີຍເດີວ່າ ເອົາລົດ ນະ. ແລ້ວຂ້ອຍລາວວ່າ ເອົາລົດເຈົ້າເດ້ຊະແຫຼະ ລົດເຮົາຕາຍວ່າ ຂີ່ເມືອໂລດ ຂີ່ເມືອເຊໂນໂລດ ບໍ່ໄດ້ວ່າ ເຮົາບໍ່ຂີ່ວ່າ ຂີ່ເມືອນີ້ຖືກໂດນດ່າ ເພິ່ນວ່າ. ຂ້ອຍກໍໄປສົ່ງຢູ່ພຸ້ນ ທາງເວອັນນັ້ນເດ້ ບ້ານຫຍັງ ບ້ານດົງຊ່ອງ ລາວວ່າລາວມີໝູ່ຢູ່ຫັ້ນ ລາວວ່າ ອອກມາແຕ່ພຸ້ນເດ້. ອໍ ແຕ່ບ້ານຫຍັງ? ອໍ ບ້ານນາແພກ. ເອີ ມີຕັ້ງອັນນ່າ ໄປເຮັດເຮືອນໃຫ້ເຂົາຢູ່ຫັ້ນສອງຫຼັງບໍ? ແຖ ວບ້ານນ້ຳແພກ. ເອີ ແມ່ນແລ້ວ ສ້າງເຮືອນຢູ່ສອງຫຼັງລາວວ່າ ຊິເມືອພ້ອມເຂົາກໍໄດ້ລາວວ່າ ໄປສົ່ງເພິ່ນຢູ່ຫັ້ນ. ເອົາ ບາດນີ້ເຈົ້າບໍ່ພ້າວບໍ່? ຄັນພ້າວ ພ້າວແດ່ແຫຼະ ໜ້ອຍໜຶ່ງ ໄປ ຍັງທັນ ໄປ ໄປບາດນີ້ ມາ. ເອີ ໂອ້ ກະເປົານີ້ບໍ່ປະເລີຍບໍ່? ບໍ່ປະແຫຼະ ກະເປົາຕົວນີ້. ໂອ້ ກະເປົານີ້ ມັນນ້ອຍ ໝູ່ຊິຫິ້ວໄປເລີຍ ບໍ່ເຫັນ ບໍ່ເຫັນເລີຍເນາະ. ເອົາ ປະບໍ່ໄດ້ແລ້ວນີ້ນະ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະຊິໄດ້ກັບແລ້ວ ພີ່ນ້ອງເອີຍ ມີແຕ່ຊິອອກໄປສົ່ງອ້າຍຮົງອີກຢູ່ປ້ຳນ້ຳມັນ ພີ່ນ້ອງເອີຍເນາະ ບ່ອນເພິ່ນເຮັດວຽກນັ້ນແຫຼະ. ແລ້ວກະມີແຕ່ບ່າວແກ້ວກໍຊິກັບເມືອພຸ້ນແຫຼະ. ມາເບິ່ງເຮືອນຊານເພິ່ນກະນີ້ລະ ພີ່ນ້ອງເອີຍ ສະພາບນີ້ກະຖືວ່າກະມາເຫັນຕົວຈິງແລ້ວ ພີ່ນ້ອງເອີຍເນາະ. ໂອ້ ພ້າວຕິເນາະ ຖິ້ມຮອດເກີບເລີຍ ໂພດໂພ. ຖິ້ມເກີບເລີຍ. ໂອ້ ເດ້ ບໍ່ໄດ້ມີເງິນດອກ. ບໍ່ໄດ້ມີເງິນບໍ່? ບໍ່. ເນາະ. ຢາກໄດ້ ໂອ້ ຢາກໄດ້ແຕ່ຖົງນີ້ບໍ່? ໂອ້ຍ ມັນບໍ່ໄດ້ມີເງິນມີຄຳດອກ ຖືໄປນຳຖົງຫັ້ນນະ. ໂດຍ ເອົ້າ ວ່ານີ້ພີ່ນ້ອງເອີຍ ພໍດີມາເຫັນບ້ານເນາະ ບ້ານອ້າຍຮົງເປັນທີ່ລຽບຮ້ອຍ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ. ສະບາຍດີ.